ນາງ ຕົວ ຢ່າງເນາະ ຍົວກົວ ຫົວໜ້າຫ້ອງວ່າການປົກຄອງເມືອງໜອງແຮດ ເຂົ້າເປັນກຽດເຂົ້າຮ່ວມເນາະ ຂໍຊົມເຊີຍ. ມີທ່ານ ພູຄຳ ດວງພະຈັນ ອຳນວຍການລັດວິສາຫະກິດນ້ຳປະປາແຂວງຊຽງຂວາງ ເຂົ້າເປັນກຽດເຂົ້າຮ່ວມ ຂໍຊົມເຊີຍ. ມີຫົວໜ້າ ຮອງຫົວໜ້າ ບັນດາຫ້ອງການໃນເມືອງໜອງແຮດນີ້ກໍເປັນກຽດເຂົ້າຮ່ວມເນາະ ຂໍຊົມເຊີຍ. ມີນາຍບ້ານ ຮອງນາຍບ້ານ ບ້ານຄຳໄຊ ບ້ານໜອງຂຽວ ແລະ ພ້ອມດ້ວຍພໍ່ແມ່ປະຊາຊົນທັງສອງບ້ານກໍເປັນກຽດເຂົ້າຮ່ວມເນາະ ຂໍຊົມເຊີຍ. ມີຫົວໜ້າຂະແໜງ ຫົວໜ້າສາຂາ ແລ້ວກໍພະນັກງານວິຊາການຂອງນ້ຳປະປາກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ເພື່ອໄປຕາມຈຸດປະສົງຂອງກອງປະຊຸມເນາະ ຕໍ່ໄປຂໍຮຽນເຊີນທ່ານ ພູຄຳ ດວງພະຈັນ ເນາະ ອຳນວຍການລັດວິສາຫະກິດນ້ຳປະປາ ຂຶ້ນກ່າວເປີດກອງປະຊຸມ ແລະ ນຳພາດຳເນີນກອງປະຊຸມເນາະ ຂໍຮຽນເຊີນເນາະ. ສຳລັບອັນນ້ຳທີ່ທ່ານນາງ ສາຍສະຫງວນ ເພິ່ນຍົກໃຫ້ເບິ່ງຫັ້ນເນາະ ແມ່ນຕົວຢ່າງນ້ຳທີ່ພວກເຮົາລົງໄປເກັບກຳມື້ວານນີ້ເນາະ. ເກັບກຳມື້ວານນີ້ມັນຈະມີສາມແຫຼ່ງເນາະ. ແຫຼ່ງທີໜຶ່ງກໍຄືນ້ຳໜອງຂຽວ ຄຸ້ມທະຫານເມືອງເນາະ ແລ້ວກໍແຫຼ່ງທີສອງລະແມ່ນນ້ຳໜອງຂຽວ ເປັນເທິງໆຫ້ອງວ່າການນີ້ເນາະ ແລະ ແຫຼ່ງທີສາມລະແມ່ນນ້ຳຖ້ຳໄຊນີ້ເນາະ ນ້ຳຢູ່ບ້ານຖ້ຳໄຊເຮົານີ້ນະ ມັນຈະມີແຫຼ່ງນ້ຳດິບ ພວກເຮົາເອົານ້ຳດິບເນາະ ຕົວຢ່າງນ້ຳດິບຂຶ້ນມາເນາະ ມາວິໄຈເບິ່ງເນາະ ແລະ ໃຫ້ພວກທ່ານໄດ້ຮັບ ໄດ້ເບິ່ງນຳກັນເນາະ ແລ້ວກໍນ້ຳປະປາເນາະ ມັນຈະມີສອງອັນສົມທຽບກັນເນາະ. ອັນນີ້ນ້ຳສີ່ແຫຼ່ງທີ່ເຮົາໄປເກັບມາເນາະ ຈະນ້ຳມັນໜອງຂຽວ ນ້ຳປະປາ ແລ້ວກະອັນນີ້ເປັນນ້ຳກວາງ ໂຕນີ້ໜອງຂຽວສອງເນາະ ອັນນີ້ຜ່ານການວິໄຈຂອງເຮົາ ມັນ ໂຕໃດທີ່ເຮົາບໍ່ໄດ້ຂ້າເຊື້ອເນາະ ຄືແບບນ້ຳຫ້ວຍ ນ້ຳອັນນັ້ນ ມັນບໍ່ໄດ້ຂ້າເຊື້ອ ມັນຈະມີເຊື້ອພະຍາດເປັນຈຸດດ່າງດຳ ໄກທີ່ ໄປ ນ້ຳທີ່ເຮົາຜ່ານການຂ້າເຊື້ອ ມັນຈະບໍ່ມີຈຸດດ່າງດຳ ເພາະວ່າມີການຂ້າເຊື້ອດ້ວຍຄລໍຣິນເນາະ ນ້ຳປະປາເຮົາ ແຕ່ວ່າໂຕທີ່ເຮົາບໍ່ໄດ້ຂ້າເຊື້ອ ມັນຈະມີເຊື້ອພະຍາດເນາະ ແຕ່ວ່າຜົນກະທົບອັນຮ້າຍແຮງຂອງມັນນັ້ນນະ ຄືວ່າມັນຈະບໍ່ເປັນຜົນອັນທີ່ເຮົາໄດ້ຮັບແບບທັນທີເນາະ ແຕ່ວ່າມັນຈະສະສົມຢູ່ໃນຮ່າງກາຍເຮົາ ສະສົມເປັນເຊື້ອພະຍາດເຈັບທ້ອງ ແຕ່ວ່າມັນຈະບໍ່ເປັນບາດດຽວເນາະ ຄ່ອຍສະສົມໄປ ແຕ່ນ້ຳທີ່ເຮົາບໍ່ໄດ້ຂ້າເຊື້ອ. ອັນນີ້ມັນຈະໃຫ້ ຢາກໃຫ້ຄວາມສົນໃຈ ໄດ້ເປີດ ໂຕທີ່ຂ້າເຊື້ອແລ້ວແມ່ນໂຕເລີ ໂຕທີ່ຂ້າເຊື້ອໂຕນີ້ ໂຕຂ້າເຊື້ອໂຕເຊຍເນາະ ໃຊ້ໄປຕະຫຼອດ ມັນກໍຈະສະສົມເປັນພະຍາດຫຼາຍແນວ. ນີ້ຂາວ ຂາວ ໂຕຂາວ ໂຕບໍ່ໃຫ້ຂ້າເຊື້ອ ເອົາໂຕນີ້ລະຂ້າເຊື້ອລະຫວາ? ນ້ຳປະປາ ເຈົ້າ ເຈົ້າ ນ້ຳປະປາໂຕນັ້ນລະຂ້າເຊື້ອລະ ເຮົາເຈີ. ສົນໃຈຖາມ ເພິ່ນສ້າງມາຫັ້ນ ເປັນຕົ້ນວ່າຢູ່ບ້ານໜອງຂຽວວ່າຊີ້ເນາະ ລະແມ່ນຈຳນວນຄອບຄົວທີ່ຢູ່ໃກ້ຢູ່ໄກ ລະແມ່ນເອົາໄດໄປປອດໃສ່ຫົວງານເພິ່ນຫັ້ນ ແຕ່ບ້ານຖ້ຳໄຊເຮົາກໍມີບໍ່ ຫຼືບໍ່ມີຫັ້ນນະເນາະ ຂ້າພະເຈົ້າກໍກຳບໍ່ໄດ້ເນາະ ແລະສະນັ້ນ ເຖິງວ່າເຮົາບໍ່ມີ ແຕ່ພວກເຮົາກໍຍັງໄດ້ໂປ້ມເອົາບໍ່ຢູ່ໄກຫັ້ນນະເນາະ ສະນັ້ນຕໍ່ໄປນີ້ ຫຼັງຈາກເພິ່ນມາເຜີຍແຜ່ນີ້ແລ້ວ ຈິດໃຈຂອງເພິ່ນແມ່ນເພິ່ນຈະປິດບໍ່ເນາະ ແລ້ວຖ້າວ່າພໍ່ແມ່ປະຊາຊົນທີ່ເຮົາໃຊ້ກັນໂປ້ມຫັ້ນນະເນາະ ຂໍໃຫ້ຂຽນໃບສະເໜີຫານ້ຳປະປາ ແລ້ວໃຫ້ເພິ່ນມາຕິດຕັ້ງນ້ຳປະປາໃຫ້ ແລະຊົມໃຊ້ນ້ຳປະປາ ແລ້ວເພິ່ນຈະປິດບໍ່? ເມື່ອຖ້າວ່າເຮົາຫາກບໍ່ເຮັດ ແນວນັ້ນ ເພິ່ນປິດບໍ່ແລ້ວ ເຂົາເຈົ້າບໍ່ມີນ້ຳໃຊ້ ວ່າແນວນັ້ນແຫຼະເນາະ. ຫຼັກການລວມ ຫຼືວ່າເປົ້າໝາຍຫຼັກຂອງເພິ່ນໃນມື້ນີ້ແມ່ນແນວນັ້ນນະ. ຢູ່ໃນຫຼາຍຄອບຄົວທີ່ບໍ່ທັນໄດ້ຊົມໃຊ້ຫັ້ນ ກໍໃຫ້ຂຽນສະເໜີ ໃບສະເໜີໄປຫາເພິ່ນ. ຖ້າພວກເຮົາບໍ່ຂຽນໃບສະເໜີໄປຫາໜ່ວຍລັດວິສາຫະກິດນ້ຳປະປາຢູ່ບ້ານທ່າໄຊເຮົານີ້ນະ ຢູ່ເມືອງໜອງແຮດເຮົານະ ເຮົາບໍ່ຂຽນໃບສະເໜີໄປ ເພິ່ນກໍບໍ່ສາມາດມາເຮັດໃຫ້ເຮົາໄດ້ເນາະ. ແລະ ຜູ້ທີ່ໄດ້ຊົມໃຊ້ແລ້ວ ຖ້າວ່າເຫັນວ່າການຊົມໃຊ້ນ້ຳ ກົງເຕີນ້ຳ ການດຶງນ້ຳເຂົ້າເຮືອນເຮົານີ້ມີບັນຫາແນວໃດ ກໍໃຫ້ແຕ່ລະພາກສ່ວນ ພໍ່ແມ່ປະຊາຊົນ ມີຫຍັງຂັດຂ້ອງໝອງໃຈ ກໍແມ່ນສະເໜີໄດ້ໃນມື້ນີ້ເນາະ. ຖ້າວ່າເອົາໂອກາດທີ່ເພິ່ນມານີ້ນະ ທາງສາຂາຂອງແຂວງເພິ່ນມາຮອດນີ້ນະ ມີຫຍັງກໍໃຫ້ພວກເຮົາສະເໜີເນາະ. ຖ້າພວກເຮົາຫາກບໍ່ສະເໜີ ບິນນ້ຳມາ ສ່ວນຫຼາຍຜ່ານມານີ້ບິນນ້ຳມາ ພວກເຮົາຂັດຂ້ອງເນາະ ຂັດຂ້ອງຫຼາຍ ແລະ ໂອກາດທີ່ທາງແຂວງມານີ້ ພວກເຮົາກໍສະເໜີເນາະ ແລະ ທາງນ້ຳປະປາແຂວງ ແລະ ເມືອງ ພວກເຮົາກໍໄດ້ເບິ່ງຄືນກ່ຽວກັບການຄິດໄລ່ນ້ຳເນາະ ແຕ່ວ່າເພິ່ນກໍວ່າເພິ່ນໄດ້ກຳນົດມາແຕ່ແຂວງແລ້ວ ລະບຽບຫຼັກການເພິ່ນໄດ້ກຳນົດມາ ແຕ່ໃນທີ່ຜ່ານມາເຫັນວ່າ ບ່ອນອື່ນເຮົາບໍ່ຮູ້ ແຕ່ວ່າຢູ່ໂຮງໝໍນີ້ເນາະ ຄືວ່ານ້ຳນີ້ຄືວ່າສູງສົມຄວນ ເດືອນໜຶ່ງແມ່ນຄືວ່າ 10 ປາຍລ້ານ ຕ່ຳສຸດ 9 ລ້ານ 5. ເອີ ນະ ມັນເອົາສົມຄວນເນາະ ແຕ່ວ່າພວກເຮົາຊິຊອກວິທີແກ້ໄຂແນວໃດ ເງິນບໍລິຫານນີ້ບໍ່ຮອດຊ້ຳແມ່ນບໍ່ ແຕ່ວ່າການໃຊ້ນ້ຳມັນກາຍ ນັ້ນແຫຼະ ໂຕນີ້ແມ່ນເຮົາຍັງຊອກວິທີແກ້ໄຂ ວ່າຊິແກ້ໄຂແນວໃດ ກໍບໍ່ຕິດໃສ່ນ້ຳປະປາດອກ ແຕ່ວ່າຕໍ່ຜູ້ຊົມໃຊ້ ນີ້ຂຶ້ນກັບຜູ້ຊົມໃຊ້ ເຮົາຕ້ອງຊອກວິທີແກ້ໄຂວ່າຜູ້ຊົມໃຊ້ຊິຊົມໃຊ້ແນວໃດ ຈຶ່ງຊິຄຸ້ມຄ່າເນາະ ຢູ່ໃນນັ້ນ. ໂຕນໜຶ່ງກໍຊິໝົດ 10 ຖັງ 15 ຖັງ ແລະ ຂ້າພະເຈົ້າກໍໃນນາມຕາງໜ້າການນຳຂອງເມືອງ ກໍດີອົກດີໃຈທີ່ທາງທີມງານຂອງແຂວງໄດ້ຊົມທຶນຮອນ ແລ້ວກໍຍາດເວລາມາເຜີຍແຜ່ເອກະສານນີ້ ຄັ້ງນີ້ໃຫ້ພໍ່ແມ່ປະຊາຊົນຂອງພວກເຮົາມີຄວາມຮັບຮູ້ ແລະ ເຂົ້າໃຈເນາະ ກໍຊິມີແນວນັ້ນແຫຼະເນາະ. ຕອນທ້າຍນີ້ກໍຂໍອວຍໄຊໃຫ້ພອນໃຫ້ທາງທ່ານ ຄຳພູ ດວງພະຈັນ ອຳນວຍການລັດວິສາຫະກິດນ້ຳປະປາສາຂາແຂວງຊຽງຂວາງ ຈົ່ງມີສຸຂະພາບເຂັ້ມແຂງ. ຫວັງວ່າທ່ານຈະໃຫ້ໂອກາດ ແລ້ວກໍສະຫຼະເວລາມາຢ້ຽມຢາມ ມາຊີ້ນຳໃນການຊົມໃຊ້ ຫຼືວ່າການບໍລິການນ້ຳຢູ່ເມືອງໜອງແຮດຂອງພວກເຮົາໃຫ້ມີຄວາມເຂັ້ມຂຸ້ນ ແລະ ດີກວ່າເກົ່າເນາະ. ຂໍໃສ່ໃຫ້ພອນໃນທາງການນຳຂອງບ້ານເນາະ ພະນັກງານບຳນານ ພໍ່ແມ່ປະຊາຊົນທຸກທ່ານຈົ່ງມີສຸຂະພາບເຂັ້ມແຂງ. ຫວັງວ່າພວກເຮົາມາຮັບຮູ້ໃນຄັ້ງນີ້ແລ້ວ ພວກເຮົາຈະມີຄວາມຮັບຮູ້ ແລະ ຮູ້ເຂົ້າໃຈໃນການຊົມໃຊ້ນ້ຳ ແລະ ທຸກທ່ານຈະໃຊ້ນ້ຳປະປາໃຫ້ເຖິງທີ່ຢູ່ໃນແຕ່ລະຄອບຄົວ. ຂໍຂອບໃຈ. Khảu ꞌnọ ꞌhế ꞌchọ khảu ê ꞌnị sau té ꞌnặm ꞌpá ꞌpa. ꞌNặm ꞌpá ꞌpa khảu ꞌnọ ꞌnhó ꞌnị sau té ꞌtứ khá ꞌsứa lỏ ꞌchí ꞌchọ đê hú hú lỏ. Khảu ê ꞌnặm cuông ꞌnị ꞌchọ khảu ꞌnọ khảu đê ꞌchí ꞌtạu khá ꞌsứa khảu ꞌnọ ꞌchí ꞌtạu ꞌdọn sí ꞌnớ. ꞌMí ꞌtứ ꞌchí ꞌtạu ꞌto đê ꞌchí ꞌcọ ꞌchí ꞌmú ꞌto ꞌchọ ꞌnặm ꞌpá ꞌpa sí ꞌchí ꞌlế ꞌmú ké. ꞌCọ hú ꞌto dú ꞌlú ké ꞌnớ ꞌchọ.